ສະບາຍດີ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງອູລອງສານ. ຕອນນີ້ອູຢູ່ວຽງຈັນແລ້ວເດີ ມາພ້ອມກັບພີ່ອັນແນ່ ແຕ່ວ່າພີ່ອັນແນ່ເດີນທາງກັບແລ້ວ ມາແລ້ວອູບໍ່ໄດ້ຖ່າຍຄລິບມາຫຍັງເລີຍ ແລ້ວກະອູຫາກະມາຖ່າຍຄລິບຕອນແຕ່ງຢູ່ແຕ່ງກິນອີ່ຫຍັງ ອູກໍບໍ່ໄດ້ຖ່າຍເນາະ. ແຕ່ໄປເບິ່ງທີ່ຊ່ອງໂຕ້ຍ ແລ້ວກະຊ່ອງພີ່ອັນແນ່ໄດ້ເດີ. ພີ່ອັນແນ່ຫັ້ນເດີນທາງກັບປະເທດໄທເປັນທີ່ຮຽບຮ້ອຍແລ້ວເນາະ ແລ້ວກະເຫຼືອແຕ່ພວກເຮົາຫຼິ້ນຢູ່ໃນຄອບຄົວເນາະ ເພາະວ່າພີ່ອັນແນ່ຫັ້ນເພິ່ນຟ້າວເດີນທາງກັບເດ້ ເພາະວ່າອີກຢ່າງໜຶ່ງພາສະປອດລົດເພິ່ນຈະໝົດເນາະທຸກຄົນເນາະ ກໍເລີຍຕ້ອງຮີບເດີນທາງກັບ. ກະເປັນປີໜຶ່ງທີ່ມ່ວນຊື່ນເນາະທຸກຄົນເນາະ ມີພີ່ອັນແນ່ເຂົ້າມາຮ່ວມນຳ ແຕ່ວ່າອູບໍ່ໄດ້ຖ່າຍໃຫ້ທຸກຄົນເບິ່ງ ແຕ່ວ່າຊິໃຫ້ທຸກຄົນເບິ່ງບັນຍາກາດບຸນປີໃໝ່ລາວຢູ່ເຮືອນປູ່ກັບຍ່າອູຢູ່ທີ່ວຽງຈັນເດີ ດຽວຊິໃຫ້ເບິ່ງເດີ. ອັນນີ້ບັນຍາກາດບ້ານຍ່ານ້ອງອູເດີທຸກຄົນເດີ ບ້ານດອນໜູນ. ອັນນີ້ກໍຈະເປັນເສັ້ນທາງ ອັນນີ້ກໍຈະເປັນໃນເຮືອນເນາະທຸກຄົນເນາະ. ໝາກມ່ວງກໍຫຼາຍໃຫ້ຫຼາຍວ່າແມ່. ອັນນີ້ກໍຈະເປັນລົດຂອງເອື້ອຍຊັນນີ້ຄັນນີ້ ອັນນີ້ຂອງແມ່ ອັນນັ້ນຂອງອ້າຍຕ້ອມ ອັນນີ້ຂອງອ້າຍ ຜູ້ໃດວະ ນີ້ຂອງອ້າຍຕີ. ເບິ່ງເດີ ສວນພໍ່ສົດທຸກຄົນ ພຸ້ນນະ. ນີ້ ມີສະບາຍດີປີໃໝ່ໄດ໋ ສະບາຍດີປີໃໝ່ ຍິນດີຕ້ອນຮັບຍາດພີ່ນ້ອງຄອບຄົວສີເມືອງ. ເອົາ ເຕັ້ນທຳໄມ? ໄອ້ມົດເຕັ້ນດູ. ອໍໂຕ້ນີ້ ມາວຽງລະ. ເຕັ້ນວັນນີ້ນະ. ສົ່ງເຮຍແລ້ວ. ພໍ່ສົດ ມື້ນັ້ນເປັນໄຂ້ ເປັນໄຂ້ເປັນຫວັດມາ ຫາຍັງບໍ່ດີປານນີ້. ບໍ່ໄດ້ໄປກວດຫວາ? ບໍ່ໄດ້ໃຫ້ແມ່ກວດ? ກິນຢາມື້ນີ້ໄຂ້ ໄຂ້ກວ່າໝູ່. ໄຂ້ ມັນຈະມື້ໄຂ້ບໍ່ໄຂ້ແມ່ນບໍ່? ອາໂຈ້ ອາໂຈ້. ໂອ້ ໄອ້ຕຳມີຊູ້ຂະໜາດເນາະ. ເອີ ໄອ້ຕໍ່ນີ້ພຸ້ນນະ. ໂອ້ຍ ເນາະ ອັນນີ້ເປັນອ້າຍເນາະ. ວ້າ ກຳລັງແຕ່ງກິນທຸກຄົນ. ບໍ່ແມ່ນບຸນວັດເດີ. ບໍ່ໂຕ້ເລີຍ. ໂອ້ ເອົາໂຕ້ນີ້ມັກອັນນີ້ພີ່ເນາະ. ຄັກເລີຍພໍ່ສົດ ຄັກວ່າ. ເອີ ຊົມເຊີຍ. ປຽບສອງໜ່ວຍຕາ ສອງແຂນຂາ ຄົນຜູ້ດຽວ ສາວລາວເຮືອນແພງ ຢູ່ຄຽງກັນ ເພື່ອນຢູ່ເບື້ອງນັ້ນ ເຮົາຢູ່ເບື້ອງນີ້ ເຈົ້າເປັນຜູ້ລວງຂອງທີ່ມັນລະອັນດຽວກັນ. ສຽງປືນເພື່ອນດັງ ຂອງຄວາມກັນກັບສອງຫົວເຂົ່າ ສອງສາວຫວຽດນາມ ພວກຕະໂກນໄປຈູດຍອດຍາວ ສຽງເຮືອໄຊໂຍ ສຽງເຮືອໄຊໂຍ. ຈົບນີ້ແລ້ວ ສຽງເພງສອງໃຈລາວຫວຽດນາມເນາະ. ຫຼວງພະບາງກໍມາ. ຢາກໄຫ້ລະຕິນີ້. ມັນນ້ອຍຫຼາຍ ແຕ່ມັນແບບ ພໍແລ້ວ ໜາວ. ເຕັ້ນກັນສອງ ອາຫານການກິນຂອງພວກເຮົາມື້ນີ້ກໍຄືມີຫຼາຍແນວແຮງເນາະທຸກຄົນເນາະ, ບໍ່ວ່າຈະເປັນເຝີ ແລ້ວກະຊິເປັນເຂົ້າຊອຍ ແລ້ວກະເປັນພວກອາຫານທະເລເນາະ. ແຕ່ເນື່ອງຈາກວ່າອູ້ຫັ້ນໃຫ້ນົມລູກເນາະ, ອູ້ກໍເລີຍວ່າກິນອາຫານທະເລບໍ່ໄດ້ ເພາະວ່າອໍໂຕ້ຫັ້ນແພ້, ອູ້ກໍເລີຍຊິມາກິນເຂົ້າຊອຍພັນເດີທຸກຄົນເດີ. ອັນນີ້ຈະເປັນແຜ່ນເຂົ້າຊອຍນຸ້ມໆແບບນີ້ເລີຍ, ເຊິ່ງລາຄາເຂົ້າຊອຍນີ້ນະ ກິໂລໜຶ່ງກໍບໍ່ໄດ້ແພງເດີທຸກຄົນ. ແຜ່ນເຂົ້າຊອຍນີ້ນະ ກິໂລໜຶ່ງປະມານກິໂລໜຶ່ງ 25,000 ກີບເນາະ. ເຮົາກໍຊິມາກິນກັບໜ້າເຂົ້າຊອຍເນາະ ທີ່ເຮົາເອົາໄປຂົ້ວໃສ່ໝູ ໃສ່ຖົ່ວເນົ່າ ແລ້ວກໍໃສ່ໝາກເລັ່ນເນາະ. ເຂົ້າຊອຍທີ່ດັງໆໃນລາວກໍຈະເປັນເຂົ້າຊອຍເມືອງສິງເນາະທຸກຄົນເນາະ, ແຕ່ວ່າອັນນີ້ຈະເປັນຄົນເມືອງສິງເພິ່ນມາເຮັດຢູ່ວຽງຈັນເດີທຸກຄົນເດີ, ເຮັດຢູ່ໃກ້ໆກັບບ້ານຂອງມັນໂຕ້ຍນີ້ແຫຼະ. ນ້ອງອູ້ກໍເລີຍສັ່ງມາກິນ, ນ້ອງອູ້ສັ່ງມາກິນເທື່ອນີ້ເປັນເທື່ອທີສາມແລ້ວເດີທຸກຄົນເດີ. ສ່ວນຫຼາຍນ້ອງອູ້ຈະສັ່ງແຕ່ແຜ່ນມັນເນາະ, ເພາະວ່າອັນນ້ຳໜ້າ ຫຼືວ່າອັນໃດມາຫັ້ນ ນ້ອງອູ້ຈະເອົາມາເຮັດເອງ, ແຕ່ວ່າຖ້າບາງຄົນບໍ່ສະດວກ ເພິ່ນກໍຈະແບບວ່າ ເຮັດອັນໃຫ້ສັ່ງໜ້າມາພ້ອມຊີ້ນະ. ນ້ອງອູບໍ່ແນ່ໃຈວ່າເຂົ້າຊອຍແບບນີ້ຢູ່ປະເທດໄທເຄີຍກິນບໍ່, ແຕ່ວ່າເຂົ້າຊອຍແບບນີ້ຫັ້ນ ສ່ວນຫຼາຍຈະເປັນຄົນທາງພາກເໜືອເດີທີ່ຈະເຄີຍກິນ. ສ່ວນຫຼາຍອາຫານແບບນີ້ຢູ່ພາກໃຕ້ຈະບໍ່ມີເນາະທຸກຄົນເນາະ, ນອກຈາກວ່າຄົນພາກເໜືອໄປເປີດຢູ່ພາກໃຕ້ເນາະ. ມື້ເຊົ້ານີ້ອູກໍໄດ້ສົມບັດສົມມາ ພໍ່ກັບແມ່ຢູ່ໃນເຮືອນລະ ບາດນັ້ນລະອູກໍໄດ້ຫົດນ້ຳດຳຫົວພີ່ອັນແນ່ພ້ອມເນາະທຸກຄົນເນາະ, ລະກະໄດ້ມາສົມບັດສົມມາປູ່ກັບຍ່າ ລະກະຢູ່ວຽງຈັນແດ່ທຸກຄົນ. ແຕ່ວ່າຕ້ອງໄປເບິ່ງຄລິບທີ່ຄລິບຊ່ອງຕຸ້ຍໂຍ້ຍກັບຄລິບເອື້ອຍຊັນນີເດີ. ປີນີ້ນ້ອງອູກໍໄດ້ສົມບັດສົມມາອ້າຍອັນແນ່ນຳກັນເນາະທຸກຄົນເນາະ, ກໍຄືໄດ້ຫົດນ້ຳດຳຫົວອ້າຍອັນແນ່, ເຊິ່ງອ້າຍອັນແນ່ກໍເປັນຜູ້ຫຼັກຜູ້ໃຫຍ່ຄົນໜຶ່ງທີ່ແບບວ່ານ້ອງອູນັບຖືເປັນອ້າຍເປັນອັນເດີຊີ້ນະທຸກຄົນ. ກະຄັນຖ້າບໍ່ມີພີ່ອັນແນ່ຄອຍສະໜັບສະໜູນ ຄອຍຊັບພອດ ພາໄປທ່ຽວປະເທດໄທ ພາໄປເປີດຫູເປີດຕາ, ນ້ອງອູກໍຄິດວ່ານ້ອງອູມາໄດ້ບໍ່ໄກປານນີ້ເນາະ. ນ້ອງອູກໍຝາກທຸກຄົນເປັນກຳລັງໃຈໃຫ້ພີ່ອັນແນ່ເຮັດຄລິບຕໍ່ໄປເດີ, ແລ້ວກໍຝາກທຸກຄົນຕິດຕາມຄລິບພີ່ອັນແນ່ນຳແດ່ ແລ້ວກໍຕິດຕາມຄລິບນ້ອງອູກັບຕຸ້ຍນຳແດ່. ນ້ອງອູກໍຫວັງວ່າມື້ໜຶ່ງນ້ອງອູຊິມີໂອກາດໄດ້ພາພໍ່ກັບແມ່ໄປທ່ຽວປະເທດໄທເນາະ, ເຊິ່ງຕອນນີ້ກໍຍັງບໍ່ທັນມີເວລາເທື່ອ ເພາະວ່ານ້ອງອູຫັ້ນກໍຕ້ອງເຮັດຮ້ານ ເຮັດອີ່ຫຍັງຫຼາຍໆຢ່າງ. ກະນ້ອງອູກໍຊິພະຍາຍາມເຮັດໃຫ້ມັນແລ້ວໄວໆ ເພື່ອຈະໄດ້ເດີນທາງໄປທ່ຽວທາງນັ້ນທາງນີ້ ພາພໍ່ພາແມ່ໄປ ເພາະວ່າພໍ່ກັບແມ່ນ້ອງອູກະເຖົ້າແລ້ວເນາະ, ແລ້ວກະບາງເທື່ອກະຊິມີໂອກາດກະຊິພາປູ່ກັບຍ່າອັນເດີໄປນຳເນາະທຸກຄົນເນາະ. ກະຝາກທຸກຄົນເປັນກຳລັງໃຈໃຫ້ນ້ອງອູໃນຄລິບຕໍ່ໄປເດີ. ນ້ອງອູກໍຊິຢູ່ວຽງຈັນຈົນຮອດວັນທີ 17 18 ພຸ້ນແຫຼະ ນ້ອງອູຈັ່ງຄ່ອຍຊິກັບລ່ອງຊານເນາະ. ອັນບຸນປີໃໝ່ລາວຢູ່ລາວຊິໝົດຢູ່ວັນທີ 16 ເດີທຸກຄົນເດີ, ສ່ວນວັນທີ 17 18 ກໍຊິເປັນວັນຂວັນຫຼົງເນາະທຸກຄົນເນາະ.